ສຸກສະບາຍດີ ສຸຂີຈະເລີນພອນ ສັດທາຍາດໂຍມຊາວພຸດທະບໍລິສັດທັງຫຼາຍ. ຂະນະນີ້ກໍແມ່ນງານໃສ່ບາດຖວາຍທານ ທີ່ບ້ານຫ້ວຍຕາວ ເມືອງຊະນະຄາມ ແຂວງວຽງຈັນ. ບັນຍາກາດຍາມເຊົ້າ ເວລາ 7 ໂມງປາຍແລ້ວ ແຕ່ວ່າຍັງບໍ່ມີ ຍັງບໍ່ເຫັນຕາເວັນຂຶ້ນເນາະ. ອັນນີ້ກໍແມ່ນສາຍທາງສັດທາຍາດໂຍມກຳລັງໃສ່ບາດຢານ້ຳ ໃສ່ບາດຖວາຍທານ. ເປັນບັນຍາກາດຍາມເຊົ້າອັນຮົ່ມເຢັນເນາະ, ອາກາດດີ ອາກາດດີ ເພາະວ່າບໍລິເວນນີ້ຈະເປັນເລາະພູ ຈະມີພູຫຼາຍ. ບັນຍາກາດຍາມເຊົ້າກໍເຢັນ, ບັນຍາກາດອັນທຳມະຊາດອຸດົມສົມບູນ. ສາທຸແມ່ອອກ. ສັດທາຍາດໂຍມເຮົາກໍກຳລັງໃສ່ບາດເນາະ, ຖວາຍໃສ່ບາດ. ເປັນບັນຍາກາດສົດໆຈາກບ້ານຫ້ວຍຕາວ ເມືອງຊະນະຄາມ ແຂວງວຽງຈັນ. ອັນນີ້ກໍແມ່ນສາຍທາງສັດທາແມ່ອອກ ກຳລັງຖວາຍເຂົ້າບິນທະບາດ. ຮ່ວມໂມທະນາສາທຸບຸນນຳກັນເດີ ສາຍທາງສັດທາຍາດໂຍມທຸກຜູ້ທຸກຄົນທີ່ໄດ້ເຂົ້າມາເບິ່ງມາຊົມ. ກົດໄລ້ກົດແຊເພື່ອເປັນກະຈາຍຂ່າວບຸນຂ່າວກຸສົນ ເປັນການໃຫ້ທານເນາະ. ແຊຂ່າວບຸນກັບການແຊການທີ່ເຮັດດີທຳດີໃຫ້ຄົນອື່ນໄດ້ເຫັນ ກໍເປັນບຸນເປັນກຸສົນເນາະ. ເປັນບຸນທາງໂລກອອນລາຍ. ທາງຍາດໂຍມເຮົາກໍກຳລັງໃສ່ບາດ. ເປັນບັນຍາກາດຍາມເຊົ້າ. ທັງເບິດບ້ານເຮົາມີຈັກຫຼັງຄາເຮືອນໂຕໂຕ ລວມເບິດໃນບ້ານເຮົານີ້ຈັກຮ້ອຍຫຼັງຄາ? ຮູ້ບໍ່ພໍ່ໃຫຍ່? ໂອ້ 180 ປາຍປະມານ. ໂອ້ 180 ເນາະ. ບ້ານຫ້ວຍຕາວມີ 180 ຫຼັງຄາ ແຕ່ວ່າ 200 ປາຍຄອບຄົວ. ອໍ 200 ປາຍຄອບຄົວບໍ? ໂດຍ. ອໍ ສັດທາຍາດໂຍມຮ່ວມຕໍ່ຍອດ ຍອດບຸນຍອດກຸສົນ. ທຽບໃສ່ບ້ານອາຈານແລ້ວ ບ້ານອາຈານມີແຕ່ 100 ປາຍຫຼັງຄາເຮືອນເດ້ພໍ່ໃຫຍ່. ນີ້ຖືວ່າມາເຫັນຄວາມສາມັກຄີນີ້ ດີໃຈຫຼາຍ ດີໃຈ ດີໃຈເນາະ. ເດີ ກາຍງານເດີ. ເອົາ ໃນຂະນະລໍຕຽມຄວາມພ້ອມເນາະ ອາຈານຊິໄດ້ ອາຈານ ທາງອາຈານຊິໄປຍ່າງໃຫ້ຟັງ. ອາຈານອີ. ຕອນນີ້ກໍແມ່ນລໍຖ້າທາງສັດທາຍາດໂຍມເຮົາກຳລັງໃສ່ບາດເນາະ. ເບິ່ງສັດທາຍາດໂຍມໃສ່ບາດຢູ່ແຖວທາງນອກ. ບັນຍາກາດຍາມເຊົ້າ ໂອ້ ອາກາດດີຫຼາຍ ອາກາດດີຫຼາຍ ທຳມະຊາດດີ ທຳມະຊາດອາກາດດີ. ເພິ່ນກໍເຊລຟີ. ສັດທາຍາດໂຍມກຳລັງໃສ່ບາດ. ກະມ່ວນຢູ່ ມາຮ່ວມແມ່ອອກເພິ່ນໄດ້ທຳບຸນທຳທານ ຕັກບາດຢາດນ້ຳ ໃສ່ທາງສັດທາຍາດໂຍມ. ມີເງິນຫຼຽນ. ໃຊ້ຫຼຽນໄດ້ເດີ ຢູ່ແຖວບ້ານເພິ່ນໃຊ້ຫຼຽນໄດ້ ໃຊ້ຫຼຽນບາດໄດ້. ໄດ້. ອາຫານບ້ານນາ. ເຂົ້າ ເອົາມາອີກແລ້ວ ເຈົ້າແກ່ນສັດທາທີ່ຜູ້ເປັນປັດໄຈມາຮ່ວມໂມທະນາທານ ນັ້ນກໍຄືຄອບຄົວໂຍມແມ່ຄຳພົງ ບ້ານຄຳພົງບໍ ຄຳພົງ ໂອ້ ຄຳພົງ ໂຍມແມ່ຄຳພົງເດີ ເພິ່ນໄດ້ມາຮ່ວມຕໍ່ຍອດບຸນຍອດກຸສົນໃນຄັ້ງນີ້ ເປັນປັດໄຈຢູ່ 100 ບາດ ເອົາ ສາທຸ ສາທຸ ສາທຸ. ຈິດຢ່າບົກ ສຸກຢ່າຫຼົງ ຄຸນຄຳນຳສູ່ຂອງສັດທາຍາດໂຍມເຮົາເນາະ. ມື້ນີ້ອາຈານຂໍທານໃຫ້ຄະນະສົງເນາະ ເປັນຜູ້ຕໍ່ຍອດຕໍ່ບຸນກຸສົນໃຫ້ສັດທາຍາດໂຍມເຮົາ ໃຫ້ເຈົ້າ ເດ ມາອີກແລ້ວ ແຕ່ເປັນສັດທາທີ່ຜູ້ມີປັດໄຈມາຮ່ວມໂມທະນາທານ ນັ້ນກໍຄືຄອບຄົວຂອງໂຍມແມ່ນາງ ຄອບຄົວຂອງໂຍມແມ່ນາງເດີ ເພິ່ນໄດ້ມາຮ່ວມຕໍ່ຍອດບຸນຍອດກຸສົນໃນຄັ້ງນີ້ ເປັນປັດຈຸປັດໄຈຢູ່ 30,000 ກີບ ເອົາສາທຸນຳກັນແດ່ ສາ ສາທຸ. ຜູ້ໃດສາທຸດັງໆ ຂໍໃຫ້ຢູ່ດີມີແຮງເດີ ເອົາ ສາ ສາທຸ. ຜູ້ໃດສາທຸແຮງໆ ໃຫ້ລ່ຳໃຫ້ລວຍ ເອົາ ສາທຸ. ເອົາ ມາອີກແລ້ວ ເຈົ້າແກ່ນສັດທາດີ ຜູ້ເພິ່ນມີປັດໄຈມາຮ່ວມໂມທະນາສ້າງ ນັ້ນກໍຄືພໍ່ອອກຕູ້ ສິລະວັດ ພໍ່ຕູ້ຊື່ຫຍັງນີ້? ພໍ່ອອກຕູ້ ສິລະວັດ ພໍ່ອອກຊຽງພຸກບໍ? ພໍ່ອອກຕູ້ຄຳພາເດີ ໄດ້ມາຮ່ວມຕໍ່ຍອດບຸນຍອດກຸສົນໃນຄັ້ງນີ້ ເປັນປັດຈຸປັດໄຈຢູ່ 100 ບາດ ເອົາ ສາ ສາທຸ. ສາທຸນຳກັນເດີ ຕາມບໍລິສັດທາງແມ່ຕູ້ ແມ່ອອກຕູ້ໃໝ່ເດີ ເພິ່ນໄດ້ມາຮ່ວມຕໍ່ຍອດບຸນຍອດກຸສົນໃນຄັ້ງນີ້ ເປັນປັດຈຸປັດໄຈຢູ່ 100 ບາດ ສາ ສາທຸ. ບຸນຄຳນຳເຊີນຢູ່ດີມີແຮງເດີ ມາອີກແລ້ວ ເຈົ້າແກ່ນສັດທາດີ ຜູ້ເພິ່ນມີປັດໄຈມາຮ່ວມໂມທະນາສ້າງ ນັ້ນກໍຄືພໍ່ອອກທອງ ທຽນ ບັງໃນຕາມເຮົາໄດ້ມາຕໍ່ຍອດຫົວສ່ວນເປັນບຸນເປັນປັດໄຈ 50,000 ກີບ ສາທຸ ສາທຸດັງໆເດີ ແມ່ ສາທຸດັງໆ ບໍ່ໄດ້ ບໍ່ຖືກເລກໄດ້ຕາມທີ່ໃຫ້ເລກ ແມ່ລຳກອນ 50,000 ມາອີກແລ້ວ ເຈົ້າຈຽງສຳທາດີ ຄອບຄົວຂອງແມ່ລຳກອນ ຖືກບໍ່ໄດ້ເນາະ. ປັດຈຸບັນໃຈເຮົາເວົ້າເປັນເງິນບາດໄດ໋ 50 ເປັນເງິນບາດເນາະ. ເຮົານະເກັບແຕ່ຫຼຽນໄວ້ເຮົານະ ເກັບຫຼຽນໄວ້ມາເຮັດສູ່ຄຸມເຮືອນເຮົານະ. ຫຼຽນບາດເດີ ແມ່ອອກເດີ ຫຼຽນບາດ. ແມ່ວິລາ ສາທຸ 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 ເອົາ ມາອີກແລ້ວ ເຈົ້າແຈ້ງສັດທາດີ ຜູ້ເພິ່ນມີປັດໄຈມາຮ່ວມໂມທະນາທານ ນັ້ນກໍຄືແມ່ອອກ ແມ່ອອກສາຍຝົນ ແມ່ອອກຝົນເນາະ ແມ່ອອກຝົນເດີ ເພິ່ນໄດ້ມາຮ່ວມຕໍ່ຍອດບຸນກຸສົນເປັນປັດໄຈຢູ່ 30,000 ກີບ ສາທຸ ຕາມມາດ້ວຍສາຍທາງສັດທາ ແມ່ອອກ ແມ່ອອກອາລີ ແມ່ອອກອາລີເດີ ແມ່ອອກ ແມ່ນຄົບພັນເດີ ແມ່ນຄົບພັນເດີ ວ່າລະຄືນ ໄດ້ 400-500 ອ້າວ ມາອີກແລ້ວ ເຈົ້າແຈ້ງສັດທາດີ ຜູ້ເພິ່ນມີປັດໄຈມາຮ່ວມໂມທະນາທານ ນັ້ນກໍຄືຄອບຄົວແມ່ອອກການ ບ້ານພີ່ນ້ອງບ້ານໃດຕາມມາໄດ້ຮ່ວມຕໍ່ຍອດບຸນກຸສົນນີ້ ເປັນປັດຈຸບັນໃຈຢູ່ 100,000 ບາດ ບໍ່ແມ່ນແສນ ໂອເຄ ສາທຸ ອຳໄພເດີ ເພິ່ນໄດ້ຮ່ວມຕໍ່ຍອດບຸນກຸສົນເປັນປັດຈຸບັນໃຈຢູ່ 20,000 ກີບ ສາທຸ ສຽງສາທຸດັງເດີ ຜູ້ໃດສາທຸດັງ ຂໍໃຫ້ເງິນລ້ານເງິນໝື່ນຫາຍໄປ ຜູ້ໃດສາທຸແຮງໆ ຂໍໃຫ້ເງິນລ້ານເງິນໝື່ນກັບຄືນມາ ເອົາ ສາທຸແດ່ ສາທຸ ອ້າວ ມາອີກແລ້ວ ເຈົ້າແຈ້ງສັດທາດີ ຜູ້ເພິ່ນມີປັດໄຈມາຮ່ວມໂມທະນາທານ ອັນນີ້ພະອາຈານເກເລ ເປັນພະລູກສິດຂອງອາຈານນີ້ແຫຼະເນາະ ເພິ່ນໄດ້ຮ່ວມຕໍ່ຍອດ ເປັນປັດໄຈຢູ່ 50,000 ກີບ ສາທຸ ຕາມດ້ວຍສາຍສັດທາ ພໍ່ໂນ ພໍ່ໂນບໍ ພໍ່ໂນ ອ້າວ ອະນຸໂມທະນາບຸນນຳພໍ່ໂນເດີ ເພິ່ນໄດ້ຮ່ວມຕໍ່ຍອດບຸນກຸສົນເປັນປັດຈຸບັນໃຈຢູ່ 100 ບາດ ສາທຸ ແຕ່ແມ່ສາທຸ ສາທຸຫຼາຍກໍຈະຂີ້ຄ້ານນຳເນາະ ສາທຸ ສາທຸເດີ ເອົາ ຕາມດ້ວຍສາຍສັດທາ ຄອບຄົວ ສາທຸ ໄດ້ຮັບເປັນທີ່ຮຽບຮ້ອຍແລ້ວ ນາງດາວັນ ຕາມດ້ວຍສາຍສະພາຂອງນາງດາວັນເດີ ພີ່ນ້ອງທາງເໜືອຕາມອອກຕອນນີ້ ເປັນປັດຈຸບັນຢູ່ 40 ບາດ ສາທຸ ເວົ້າເປັນບາດເລີຍ ຈະຂາດແຄນກຳມັດເລີຍ ເອີ ເອົາ ຕາມດ້ວຍສາຍທຳສັດທາ ແມ່ອອກຊື່ ແມ່ອາຊີບໍ ໄດ້ມາຮ່ວມຕໍ່ຍອດບຸນຍອດກຸສົນເປັນປັດຈຸບັນຢູ່ 20,000 ກີບ ສາທຸ ເອີ ເອົາ ເຮັດຈັ່ງໃດເນາະ ເອີ ພໍແຊນອອກ ສາທຸ ຕາມດ້ວຍສາຍທຳສັດທາຂອງພໍ່ແມ່ຈອມ ບ້ານຫ້ວຍຕາວ ໄດ້ມາຮ່ວມຕໍ່ຍອດບຸນຍອດກຸສົນເປັນປັດຈຸບັນຢູ່ 100 ບາດ ສາທຸ ບຸນຄຳນຳໂຊຢູ່ດີມີແຮງເດີ ຕາມດ້ວຍສາຍທຳສັດທາຂອງພໍ່ແມ່ໂຕ້ ເພິ່ນໄດ້ມາຮ່ວມຕໍ່ຍອດບຸນຍອດກຸສົນເປັນປັດຈຸບັນຢູ່ 100 ບາດ ສາທຸ ຕາມດ້ວຍສາຍທຳສັດທາຂອງພໍ່ແມ່ບອນເລ ບ້ານຫ້ວຍຕາວ ໄດ້ມາຮ່ວມຕໍ່ຍອດບຸນຍອດກຸສົນເປັນປັດຈຸບັນ 100 ບາດ ສາທຸ ຢູ່ດີມີແຮງ ຕາມມາດ້ວຍສາຍທຳສັດທາແມ່ສົມສານ ບ້ານຫ້ວຍຕາວ ໄດ້ມາຮ່ວມຕໍ່ຍອດບຸນຍອດກຸສົນເປັນປັດຈຸບັນຢູ່ 100 ບາດ ສາທຸ ອັນນີ້ກໍເປັນຂອງຄົນຈະລົງເດີ ພີ່ນ້ອງບ້ານເຮົາມີແຕ່ເງິນບາດນີ້ແຫຼະເນາະ ມີແຕ່ຜູ້ລວຍໆນີ້ ໃຫ້ລວຍບຸນລວຍກຸສົນເດີ ລວຍທັງບຸນລວຍກຸສົນ ລວຍທັງຊັບສິນເງິນຄຳ ຕາມດ້ວຍໂຍມແມ່ ໂຍມແມ່ຮັກເດີ ເພິ່ນໄດ້ມາຮ່ວມຕໍ່ຍອດບຸນຍອດກຸສົນເປັນປັດຈຸບັນຢູ່ 10,000 ກີບ ສາທຸ ບຸນຄຳນຳໂຊຢູ່ດີມີແຮງ ກິນຢ່າບົກ ຢ່າລົງເນາະ ໃນຂະນະນີ້ໃສ່ບາດແລ້ວ ເພິ່ນກໍບໍ່ມີແຮງ ເອົາ ຕາມດ້ວຍສາຍທຳສັດທາ ແມ່ອອກ ແມ່ອອກສວຍເດີ ໂຍມແມ່ຜູ້ສວຍ ເພິ່ນໄດ້ມາຮ່ວມຕໍ່ຍອດບຸນຍອດກຸສົນໃນຄັ້ງນີ້ ເປັນປັດຈຸບັນຢູ່ 50,000 ກີບ ສາທຸ ບຸນຄຳນຳໂຊຢູ່ດີມີແຮງຂອງໂຍມພໍ່ໂຍມແມ່ ເອົາ ທ່ານໃດມາຕໍ່ຍອດແລ້ວຢາກຂາດແຄນ ກໍຂໍຈະເລີນພອນເດີ ຖ້າວ່າເບິດແລ້ວ ພະອາຈານສົມເດັດເຮົາຊິເປັນລູກຊາຍຫຼ້າແມ່ໃຫຍ່ເດີ ເພິ່ນເປັນລູກຊາຍຫຼ້າ ເອົາ ທາງອັນນາ ຢາກຖາມຜູ້ເງິນ ຢາກຖາມຜູ້ເງິນເຈົ້າອະທິການວັດຫຼັກ 101 ເນາະ ຫຼືວ່າ ເປັນທີ່ປຶກສາຂອງເຈົ້າເມືອງໄຊທານີເນາະ ໄດ້ເປັນຈຳນວນເງິນເທົ່າໃດເນາະ 600,000 ກີບ 600,000 ກີບ ເອົາ ຕາມດ້ວຍສາຍທຳສັດທາຄອບຄົວແມ່ອອກຊື່ ແມ່ອອກພອນບໍ ແມ່ອອກພອນ ພອນ ພອນບໍ ພອນ ແມ່ພອນ ເອີ ແມ່ພອນເດີ ບໍ່ຄ່ອຍດີ ບໍ່ຄ່ອຍດີ ອະນຸໂມທະນາບຸນເດີ ເດີ ແມ່ພອນກໍໄດ້ຮ່ວມກ່ອນຍອດບຸນຍອດກຸສົນເປັນປັດຈຸບັນຢູ່ 100 ບາດ ຕາມດ້ວຍສາຍທຳສັດທາແມ່ເສົາເດີ ເພິ່ນໄດ້ຮ່ວມກ່ອນຍອດບຸນຍອດກຸສົນ 50 ບາດ ສາທຸ ບຸນຄຳນຳໂຊຢູ່ເປັນເທົ່າເຖິງວັນໃຫຍ່ເດີ ຕາມມາດ້ວຍ ສາຍທຳສັດທາແມ່ສຽງ ແມ່ສຽງເດີ ແມ່ສຽງ ແມ່ສຽງ ເອີ ອອກ ພີ່ສຽງ ພີ່ສຽງ ພີ່ສຽງເນາະ ໂດຍ ໂດຍ ອະນຸໂມທະນາບຸນເດີແມ່ເດີ ໄດ້ຮັບເປັນທີ່ຮຽບຮ້ອຍ ເປັນປັດຈຸບັນຢູ່ 20,000 ກີບ ສາທຸ ບຸນຄຳນຳໂຊຢູ່ດີມີແຮງ ແມ່ໃຫຍ່ຢູ່ເທິງໜ້າອາຈານໄດ້ບໍ່ກ້າສາທຸດັງເດີ ເອົາ ໃນຂະນະນີ້ຄະນະສົງເຮົາກຳລັງລວມຍອດໃຫ້ເນາະ ເຮົາກໍມີຕົ້ນໄມ້ໄດ້ມອບຖວາຍພ້ອມກັນເລີຍ ເບິດແລ້ວບໍ່ແມ່ໃຫຍ່? ເບິດແລ້ວຊິຕົກຜົງໄດ້ເລີຍ ເດ້ ແມ່ອອກກຳລັງນັບ